ນັ້ນແຫ້ງແລ້ວ ໂຕອັນອັດຮູນະ ແຫ້ງຮຽບຮ້ອຍແລ້ວ. ອັນນີ້ເພິ່ນເທກ່ອນ ເພິ່ນກໍຊິໄດ້ຕັດໃສ່. ຄິດວ່າຫັນໜ້າທາງໃດ ທາງນີ້ບໍ່? ໂດຍ. ນີ້ບໍ່? ໂດຍ. ຄັນທາງນີ້ເດ້? ບໍ່ ຫັນທາງ ລ້າງກົ້ນບໍ່ໄດ້ເນາະ ທາງເນາະ. ໂດຍ. ເຈາະບໍ່? ໂດຍ. ຕ້ອງຫັນໜ້າທາງນີ້ຢູ່ແລ້ວ. ປະຕູນີ້ຢູ່ໝ່ອງນີ້ ປະຕູ. ມື້ນີ້ຄືງຽບເຫງົາພີ່ນ້ອງເອີຍ. ສົງໄສຊ່າງບໍ່ໄດ້ມາເດ້ນີ້ເນາະ. ອ້າຍ ຄືວ່າລະມາກໍບໍ່ມີຫຍັງເຮັດເນາະ. ຊາຍກະໜ້າຈະຫາຈະມາເນາະ. ກັບແຜ່ນອາລູຊິງກໍທັນໄດ້ມາສົ່ງເນາະ. ບ່າວຊຽງໄປສັ່ງແລ້ວມື້ວານນີ້ ໜ້າຈະມາສົ່ງມື້ນີ້ລະພີ່ນ້ອງເອີຍເນາະ. ເອົາ ແດດຮ້ອນຊ້ຳມື້ນີ້ພີ່ນ້ອງເອີຍເນາະ. ມາມື້ນີ້ເຮົາກະຊິພາກັນຕ່າວໆກັບເລີຍບາດນີ້ເນາະ. ອອກຈາກນີ້ໄປຫາ ບາງເທື່ອແວະໄປເບິ່ງທາງບຸດສະບາເນາະ ກໍແມ່ນຍິງຍາວເລີຍພີ່ນ້ອງເອີຍເນາະ. ທາງນັ້ນເພິ່ນກຳລັງບຸກເບີກສວນປູກມັນໃໝ່ອີກແລ້ວເນາະ. ທາງນັ້ນກໍໄດ້ ບຸກເບີກຢ່າງດຽວຊ່ວງນີ້ເນາະ. ເອົາ ກ່ອນອື່ນທັກທາຍສະບາຍດີ ແລະ ສະຫວັດດີພີ່ນ້ອງກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ເປັນຈັ່ງໃດທາງເຈືອງເຮົາມື້ນີ້ ໄປເອົາແຮງຢູ່ບໍ່? ຫຶ ເມື່ອຍໄດ໋ເນາະ ໄປເອົາແຮງຫຼາຍ. ຊາຍເພິ່ນຫາກໍມາສົ່ງບໍ່? ອໍ ເນາະ. ອໍ ລົດຫຼຸດເບິດບຶ້ນຢູ່ເນາະ ດິນໃຜເດ້ທາງນັ້ນ. ຊ່າງເພິ່ນບໍ່ໄດ້ມາບໍ່? ຮະ ຊ່າງບໍ່ໄດ້ມາບໍ່? ຊ່າງບໍ່ມາ ບໍ່? ອໍ ບໍ່ມາກໍບໍ່ມີຫຍັງເນາະ. ໂດຍ. ເອົາ ສະບາຍດີ ສະບາຍດີທາງເຈືອງເຮົາເນາະ. ເອີຍ ແລ້ວລົດຫ້າງໄປມານະ? ລົດຫ້າງອ້າຍ. ຮະ? ລົດຫ້າງອ້າຍ. ໂອ້ ຄູ່ທີສີ່ ທີ່ອັນນັ້ນທີສອງ. ບໍ່? ຂີ່ຕຸດໆໆໆ ກະເພແລ້ວ. ຮະ? ກະເພແລ້ວ. ມີແຕ່ໂຕແບບຫ້າງໆເນາະ. ໂດຍ. ໂຕໃດກໍໄດ້. ລາວລ້າງບັນໄດໃໝ່ຈັກນີ້ເນາະ. ເອົ້າ ທາງເມຍເຈົ້າບໍ່ຢູ່ບໍ່ມື້ນີ້? ເມຍໄປເອົາແຮງ. ເອົ້າ ປ່ຽນກັນ. ໂດຍ. ເປັນວຽກຜູ້ຍິງບໍ່ມື້ນີ້ນະ? ໂດຍ ເຮົາພັກ ເຮົາເມື່ອຍແຮງ. ໂອ້ ບໍ່ໄຫວແລ້ວ. ໂດຍ. ຊິລົ້ມກໍໄດ້ເນາະ ເຈືອງເນາະ. ໂດຍ. ຍາມນອນນີ້ມັນບໍ່ແບບຫຼັບອັນນັ້ນປານຫຍັງບໍ່? ຫຼັບແບບບໍ່ອັນຊວດເມື່ອນະ. ຍາມນອນເຈັບໝົດແຂນ. ເຈັບກະຕົນກະໂຕເລີຍເນາະ. ໂດຍ ກະຕົນກະໂຕເຈັບ. ອໍ ເມື່ອຍນະພີ່ນ້ອງເອີຍເນາະ ເມື່ອຍແຮງ. ອໍ ເພິ່ນຫຼຸດດິນໄວ້ຈັ່ງນັ້ນນະ? ເຂົາດຸດດິນເຂົາເຈົ້າ ເຂົາຢາກປູກມັນ. ບໍ່? ໂອ້ ນັບມື້ແປນເຂົ້າໄປແລ້ວບາດນີ້ເນາະ. ໂດຍ. ກໍບໍ່ມີຫ້ອງນ້ຳແລ້ວບາດນີ້. ເອີ ຍັງດີເນາະບາດນີ້ເນາະ. ໂດຍ. ຫ້ອງນ້ຳໃກ້ຊິແລ້ວແລ້ວ. ມື້ນີ້ຄືວ່າໄດ້ຊ່າງເພິ່ນມາກໍບໍ່ມີແນວເຮັດເນາະ. ໂດຍ. ບໍ່ໄດ້ມີຫຍັງເລີຍນະ. ອັນນີ້ກໍຍັງບໍ່ໄດ້ເທ ຍັງບໍ່ໄດ້ເທ ເພາະວ່າໜ້າຈະພຸ້ນແຫຼະ ຊ່ວງບ່າຍເນາະ. ໂດຍ. ເພິ່ນມາເນາະ. ໂດຍ. ຍັງບໍ່ໄດ້ເທຫຍັງເລີຍ. ເອົ້າ ລູກເອົາໄປນຳບໍ່? ລູກນອນຢູ່ເຮືອນ. ນອນຢູ່. ໂດຍ. ເນາະ. ອັນວານນີ້ວ່າຊ່າງຕົກນະ ຕົກ ເຈົ້າຢູ່ບໍ່ວານ? ບໍ່ຢູ່. ລາວຕົກອັນນີ້ນະ ລາວຕົກແບບໃດບຸ ຕົກນີ້ ຂຶ້ນໄປຕອກນີ້ວ່າຕົກຄົງ ຈັກຊິມັນຕົກລົງແບບໃດເນາະ. ຊ່າງວານນີ້ຕົກອັນນ່າ ຫຼັງຄາຫ້ອງນ້ຳ. ໂອ້ ເຈັບເດ້ ຈັ່ງວ່າລາວເຈັບໄປຈັກ ຍັງບໍ່ໄດ້ມານີ້. ໂດຍ. ເນາະ. ໂດຍ. ສົງໄສເຈັບແຮງ. ບ່າວຊຽງເຂົ້າມາແລ້ວບໍ່? ມາແລ້ວ. ອໍ ແລ້ວມື້ນີ້ວ່າເພິ່ນຊິມາສົ່ງອັນແຜ່ນ ຫຼັງຄາ? ໂດຍ ມື້ນີ້ແຫຼະ. ຢ້ານວ່າ ຢ້ານຄືຖ້າຊາຍແມ່ນເຈົ້າດຽວກັນນີ້ຈັກບໍ່? ໂດຍ. ລົດອັນນັ້ນບໍ່ ລົດຮຸນໄດບໍ່ ເພິ່ນມາຖອກລົດຫຍັງ? ໂດຍ ລົດຮຸນໄດ. ເທົ່າໃດກໍຄັນນີ້ນະ? ຈັກແຫຼະ ນຳບ່າວຊຽງ ວ່າ 500,000 ປາຍ. ຫຶ? 500,000 ປາຍ ຊາຍ. ແມ່ນບໍ່? ແມ່ນ 7-8 ແສນພຸ້ນຕິ ຄືໄດ້ຍິນວ່າປະມານນີ້. 500,000 ຈັກ 700,000 ລືມ. ເນາະ. ມື້ນີ້ຂໍພັກກ່ອນເນາະ. ໂດຍ. ບໍ່ໄຫວແລ້ວເນາະ. ໂດຍ. ມາຈັກໂມງຊັ້ນວານ? 6 ໂມງ. ຮະ? 6 ໂມງ. 6 ໂມງ. ໂດຍ. ປາໂທ້ ມັນເຂົາເຈົ້າຫຼາຍຄົນ. ອັນວ່າອັນໄປມື້ນີ້ສວນໃດຊະ? ສວນເຮົາກ່ອນມື້ວານນີ້ແຫຼະ. ສວນກ່ອນວານນີ້. ໂດຍ. ແຕ່ວ່າເມຍນີ້ໄປເກັບໃສ່ກະເປົາຊື່ຕິ? ໂດຍ ໄປເກັບໃສ່ກະເປົາ ແລ້ວກະຜູ້ຊາຍແບກຂຶ້ນ. ເພາະວ່າຜູ້ຍິງສ່ວນຫຼາຍບໍ່ໄດ້ແບກເນາະ. ໂດຍ. ໃຫ້ເຮັດໜັກໄດ້ເດ້ ຄົນກຳລັງທ້ອງກຳລັງໄສ້ຊ້ຳເນາະ. ອັນຕະລາຍເດ້ເນາະ. ແຕ່ຄືວ່າແລ້ວ ບ້ານນອກຄອກນາເຮົາມັນທ້ອງໄສ້ກໍເຮັດໜັກນະພີ່ນ້ອງ ມັນຈຳເປັນ. ໂດຍ. ເນາະ ບໍ່ຄືຄົນໃນເມືອງນະ. ຄົນໃນເມືອງທ້ອງໄສ້ນີ້ຢູ່ແຕ່ເຮືອນນະ ແຕ່ວ່າບ້ານນອກຄອກນາເຮົານີ້ໄປຢ່າງດຽວຈົນເຖົ້າອອກເນາະ. ໂດຍ. ຢູ່ບ້ານເຮົານີ້ຕ່າງກັນເນາະ. ຖ້າວ່າຄົນໃນເມືອງນີ້ດູແລບຳລຸງນະ ນອນຢູ່ເຮືອນນະເນາະ ບໍ່ໃຫ້ໄປໃສ. ແຕ່ບ້ານນອກເຮົານີ້ຕ້ອງເຮັດໄຮ່ເຮັດນາເຮັດສວນເດ້. ໂດຍ. ບໍ່ໄດ້ເນາະ. ກໍຖືວ່າເມຍໄປປ່ຽນມື້ນີ້ເນາະ. ໂດຍ. ໄປຊຸມື້ນີ້ລົ້ມແທ້ເນາະ ຈຽງເນາະ. ໂດຍ. ອຸ້ຍ ແບບເມື່ອຍແຮງ ຢາກສະຫຼົບເລີຍ ເມື່ອຍແຮງເລີຍ. ສອນກັນໄປຄືເກົ່າມື້ນີ້ກໍໄດ້. ໂດຍ ນ້ອງສອນໄຄນະ ມັນມີບ່ອນພັກ ມີຜັກມີຫຍັງ. ກໍຊິຕາຍຄືກັນ. ໂດຍ ສອນກໍໄດ້ເນາະ ເອົາໄດ້ ນອນ ນີ້ ກິນເຂົ້າກິນນ້ຳກໍໄດ້. ເລີ່ມບໍ່ໄຫວເນາະ. ເອົາ ກະພັກກ່ອນມື້ນີ້ເນາະ. ໂດຍ. ແລະ ບ່າວບຸນກໍຊິຕ່າວໆກັບແລ້ວບາດນີ້. ໂດຍ. ກັບມື້ນີ້ແຫຼະ. ແລະ ດຽວກັບມາພໍ້ກັນໃໝ່ເຮົາເນາະ. ໂດຍ. ງວດນີ້ຂໍຕ່າວໆລາກ່ອນ. ໂດຍ. ເນາະ. ເພາະວ່າມານອນສີ່ຄືນ ເມືອກັນຫຼິ້ນບຸນເດືອນສາມ ອອກໃໝ່ສາມຄ່ຳຕໍ່ເນາະ. ໂດຍ. ຈັ່ງໃດເດັກຫຼາເນາະ ເກັບໄວ້ນີ້ເລີຍ. ຫາກມື້ນີ້ຢ້ານບ່າຍບໍ່ໄດ້ເພິ່ນຊິມາເນາະ. ໂດຍ. ວານນີ້ເພິ່ນນອນຖ້າຊາຍນີ້ ຖ້າຊາຍນີ້ ເພາະວ່າຊາຍບໍ່ມາສົ່ງມື້ວານ. ໂດຍ. ເພາະເພິ່ນຊິບໍ່ໄດ້ເທນະ ຖ້າເບິດມື້ເນາະ ຖ້າສັ່ງຕັ້ງແຕ່ບ່າຍໂມງ ໃກ້ໆນີ້ນະ ຮ້ານດຽນ. ໂດຍ. ແຕ່ວ່າເພິ່ນບໍ່ມາສົ່ງເດ້. ແປນແລ້ວບັດນີ້ ແປນແລ້ວເນາະ. ໂດຍ. ລຸດບຸດບັດບຸດບັ້ນຢູ່. ຕ້ອງຢ້ານກໍໄດ້ບັດນີ້ ຜີບັດນີ້ເນາະ. ໂດຍ. ມັນກໍເລີ່ມນັບມື້ຊິຫຼຸດໄປເລື້ອຍໆເດ້ແຖວນີ້ເນາະ. ໂດຍ. ແຕ່ວ່າພູລູກນັ້ນນະຫຼຸດບໍ່ໄດ້ເນາະ. ໂດຍ ຕອນນັ້ນຫຼຸດບໍ່ໄດ້ ມັນເປັນອັນນ່າປ່າສະຫງວນເນາະ. ໂດຍ. ມີແຕ່ຊ່ຳນີ້ເຫຼືອວະ? ໂດຍ. ແຖວແຄມຫ້ວຍນີ້ບໍ່? ມີແຕ່ເຮັດນັ້ນແຫຼະຂາຍ ເຂົາບໍ່ໃຫ້ຂາຍ. ບໍ່ ຂາຍ ປະເພດອັນວ່າ ອັນເຮົາຊິຫຼຸດໄມ້ຫຼຸດຫຍັງນີ້ນະ. ໂດຍ ບໍ່ໄດ້ ບໍ່ໄດ້ເນາະ. ໂດຍ. ແມ່ນບໍ່ ພູນີ້ມັນເປັນປ່າສະຫງວນເນາະ? ແມ່ນ. ຊັ້ນຄຳວ່າຄືອັນນັ້ນ ເພິ່ນຄືຊິເຮັດປູກມັນປູກຫຍັງແລ້ວຫັ້ນນະ. ໂດຍ. ຄຳວ່າແມ່ນປ່າສະຫງວນ ເພາະວ່າປ່າສະຫງວນມັນບໍ່ສາມາດເຮັດໄດ້ເນາະ. ໂດຍ. ເອົາເບິ່ງ ໄປຍ່າງເລາະມື້ນີ້ກ່ອນພີ່ນ້ອງເອີຍ. ຈັ່ງໃດເພິ່ນບໍ່ໄດ້ມາມື້ນີ້ ຊາຍນີ້ມາຫວ່າງອັນນັ້ນນີ້ເນາະ ຫາກໍມາ ໂດຍ ໃໝ່ໆນີ້. ໄຄຢູ່ໂຕນີ້ ອັນຊາຍ ອັນນີ້ບໍ່ແມ່ນຊາຍ ອັນນີ້ນະ. ໂດຍ. ອັນນີ້ຊາຍ ອັນນີ້ແມ່ນຊາຍນີ້ເພິ່ນດູດ ອັນນ່າ ແຖວເຊນີ້ເດ້ນີ້ນະ. ໂດຍ. ແຕ່ອັນນີ້ນັ້ນບໍ່ແມ່ນຊາຍ ອັນນີ້ເປັນຄ້າຍໆດິນຫຍັງ ບົດຊື່ໆນີ້ເນາະ. ໂດຍ. ມັນແຫ້ງແລ້ວ ໂຕອັນອັດຮູນະ ແຫ້ງຮຽບຮ້ອຍແລ້ວ. ອັນນີ້ເພິ່ນເທກ່ອນ ເພິ່ນກໍຊິໄດ້ຕັດໃສ່. ຄິດວ່າຫັນໜ້າທາງໃດ ທາງນີ້ບໍ່? ໂດຍ. ນີ້ບໍ່? ໂດຍ. ຄັນທາງນີ້ເດ້? ບໍ່ ຫັນທາງ ລ້າງກົ້ນບໍ່ໄດ້ເນາະ ທາງນີ້ເນາະ. ໂດຍ ຈໍ້ບໍ່? ໂດຍ. ຕ້ອງຫັນໜ້າທາງນີ້ຢູ່ແລ້ວ. ປະຕູນີ້ຢູ່ໝ່ອງນີ້ ປະຕູນີ້. ຮູນີ້ມັນຊອດໝ່ອງໃດ? ຮະ? ເພິ່ນເຈາະໄດ້ເດ້. ໂດຍ. ເຈາະທໍ່ລົງໄດ້ເດ້. ໂດຍ. ເຈາະແລ້ວກໍຝັງທໍ່ລົງ. ເຈາະໝ່ອງນີ້ເລີຍຫວາ? ແມ່ນ ນີ້ເດ້ ນີ້ເຈາະໝ່ອງນີ້ເດ້. ໂດຍ. ທໍ່ລົງ ໃສ່ທໍ່ແລ້ວເນາະ. ໃສ່ແລ້ວ ຝັງລົງນີ້. ມີແຕ່ ເອົາເທແລ້ວກໍໄຫຼລວດລົງແລ້ວນີ້. ໂດຍ. ເຈາະນີ້ເດ້ ໄຫຼລົງຫັ້ນບາດ. ໂດຍ. ເນາະ ສະບາຍ. ນ້ຳນີ້ກໍເດີນແບບໃດ? ສາຍນ້ຳເດີນເຂົ້າຫ້ອງນ້ຳ ທໍ່ນ້ຳ ເດີນໄປທາງພຸ້ນ ເດີນອ້ອມ. ໂດຍ. ມັນຊິບໍ່ໄກບໍ່ ເດີນອ້ອມ? ບໍ່ໄກປານໃດ. ມັນຊິໃຊ້ທໍ່ຫຼາຍເສັ້ນແດ່ເດີນອ້ອມ. ຄັນເດີນຕົງມາຊີ້ ຂຸດເລິກເອົານະ ໃຊ້ທໍ່ບໍ່ຫຼາຍ. ເຮົາກໍຂຸດປະມານພີ້ນະ. ໂດຍ. ເພາະວ່າເຮົາບໍ່ໄດ້ຄ່ອຍຂຸດໃຊ້ຫຍັງຢູ່ແລ້ວເນາະ. ໂດຍ. ເອົາ ມັນຊິຕົງມານີ້ ມັນຊິ ມັນກວ່າຖ້າອ້ອມພຸ້ນ ມັນຊິໃຊ້ທໍ່ຫຼາຍ. ໂດຍ. ຄືວ່າແລ້ວ ຖ້າມັນມີເງິນຊື້ທໍ່ກໍອ້ອມເອົາກໍໄດ້ເນາະ. ຖືວ່າຕອກໂຄງແລ້ວຕອນນີ້ເນາະ. ຫ້ອງນ້ຳ ພີ່ນ້ອງເອີຍ ໃກ້ແລ້ວ ໃກ້ຊິໄດ້ມີສຸຂະອະນາໄມ. ໂດຍ. ເນາະ ໄດ້ຫ້ອງນ້ຳຫ້ອງໃນ ສະບາຍບາດນີ້ເນາະ ຈຽງເນາະ. ໂດຍ. ຖືວ່າໃກ້ຮຽບຮ້ອຍ. ມີຫຍັງແລ້ວບາດນີ້ ມັນອັນນັ້ນເດ້ ເພິ່ນທັນໄດ້ກໍ່. ໂດຍ. ແນວນີ້ແລ້ວ ທັນໄດ້ກໍ່ ກໍ່ແລ້ວກໍບໍ່ຕິງ. ໂດຍ. ນີ້ນະ ກໍ່ບໍ່ໄດ້ແລ້ວນີ້ ເທບໍ່ໄດ້. ມີແຕ່ວ່າຊ່ວງບ່າຍນະ ເພິ່ນຈັ່ງຊິມາເທ. ໂດຍ. ເພາະວ່າຊາຍມາແລ້ວ ເພິ່ນຊິມາປະສົມເທນີ້ເນາະ. ເພິ່ນຕີແບບໃຫ້ເບິດເລີຍເດ້. ໂດຍ. ຕີແບບນີ້ ເທ ຍຶດເລີຍ ເທທັບເລີຍພວກນີ້ ກໍກໍ່ຂຶ້ນ ກໍ່ຂຶ້ນ ປະຕູຕັ້ງນີ້ ເພິ່ນກໍ່ມື້ດຽວກັນແລ້ວແຫຼະ. ໂດຍ. ເພິ່ນໄດ້ເທຄານແລ້ວ ມາເຮັດກັບອີກປະມານສາມມື້ນະ ໜ້າຈະແລ້ວເນາະ. ໂດຍ. ປະມານສາມຫຼືສີ່ ເພິ່ນມາເຮັດ ແລະ ມີແຕ່ວ່າອີກຫຼາຍມື້ຢູ່ ພໍ້ກັນໃໝ່ອີກຄືເກົ່າເຮົາ. ໂດຍ. ມາງວດນີ້ຖືວ່າບໍ່ດົນປານໃດ ສີ່ມື້ສີ່ຄືນ. ໂດຍ. ເນາະ ຖືວ່າໄລຍະສັ້ນມາງວດນີ້. ໂດຍ. ແຕ່ເກົ່າຊິດົນກວ່ານີ້ ມາງວດນີ້ຖືວ່າບໍ່ດົນ ພີ່ນ້ອງເອີຍເນາະ. ກ້ວຍນີ້ກໍບໍ່ເປັນເນາະ. ໂດຍ. ບໍ່ງາມຊ້ຳ ເພິ່ນບໍ່ແຕ່ງໃບມັນ ບໍ່ຈັກບໍ່ ມັນຄືບໍ່ຄ່ອຍງາມເນາະ. ບໍ່ ແບບມັນອັນນັ້ນ ມັນບໍ່ມີລູກມັນເດ້. ຮະ? ລູກມັນອອກບໍ່ຫຼາຍ. ຍາມຝົນລູກມັນອອກຫຼາຍ. ເນາະ ວ່າຍາມນີ້ກໍຄັນເຮົາແຕ່ງໃບມັນນີ້ມັນກະງາມ. ໂດຍ. ມັນກະຊິງາມກ້ວຍ ແຕ່ວ່າເຮົາປະໃຫ້ໃບມັນຍ່ອຍຊີ້ກໍບໍ່ງາມ. ໂດຍ. ເນາະ ລົມແດ່ມື້ນີ້ເນາະ. ໂດຍ. ທຳມະດາ ທາງນ້ອງສາວລາວກໍມີໝູ່ມາຫຼິ້ນນຳແລ້ວບາດນີ້ເນາະ. ເລີ່ມບໍ່ຢາກເມືອແລ້ວເດ້ເນາະ ຈຽງເນາະ. ໂດຍ. ນັບມື້ຢາກຢູ່ຕິດໝູ່ແລ້ວບາດນີ້. ຮອດເດືອນແລ້ວລະຢູ່ນີ້. ຕັ້ງແຕ່ເຮົາມາຫັ້ນເດ້. ຮອດເດືອນ ຮອດຫຼາຍເດືອນ. ໄປເຂົ້າຮົ່ມໄປເນາະ. ແຕ່ວ່າຄົນລາວເພິ່ນນີ້ຍັງຄືເກົ່າບໍ່? ຍັງ. ຊຽງ ຊຽງເອີຍ ຊຽງ ສອນຄວາມລາວໃຫ້ລາວແດ່ອີ່ຫຼ້າ. ເວົ້າຄວາມລາວໃຫ້ລາວແດ່ ເວົ້າຄວາມລາວໃຫ້ລາວຟັງແດ່ເດີ. ຮະ ລາວອາຍນະ. ສອນໃຫ້ລາວແດ່ເດີ ຍິນບໍ່? ສອນໃຫ້ລາວແດ່. ເອີ ລາວມາລາວບໍ່ຢາກເມືອເດ້ລະບາດນີ້. ແຕ່ກີ້ລາວຢາກເມືອເນາະ. ບໍ່ສອນຄວາມລາວໃຫ້ລາວເວາະ. ສອນຄວາມລາວໃຫ້ລາວແດ່ເນາະ. ໂດຍ. ມາຢູ່ຊີ້ແລ້ວຈັ່ງຮູ້ພາສາລາວແດ່. ໂດຍ. ຄຳວ່າຢູ່ພຸ້ນກະສ່ວນຫຼາຍມີແຕ່ເວົ້າພາສາຊົນເຜົ່າເນາະ. ໂດຍ. ກໍບໍ່ຄ່ອຍໄດ້ຮຽນຮູ້ຫຍັງແຫຼະ. ນັ້ນແຫຼະພີ່ນ້ອງ ຄ່ອຍຮຽນຮູ້ເອົານຳໝູ່ນຳຄູ່ນີ້ແຫຼະ. ໂດຍ. ລາວບໍ່ໄດ້ເຂົ້າໂຮງຮຽນເລີຍບໍ່? ເຂົ້າຢູ່. ຖືວ່າພັກຍາວເດ້ນີ້ເນາະ. ໂດຍ. ປ.4 ບໍ່ ປ.ຫຍັງເພິ່ນຢູ່? ຈັກ ປ.ຫຍັງລາວຮຽນ. ແຕ່ວ່າແຖວບ້ານຊະແລ້ວນີ້ໄດ້ຮຽນກະຖືວ່າເວົ້າພາສາລາວໄດ້ຫຼາຍຢູ່ ເດັກນ້ອຍແຖວນີ້ເນາະ. ໂດຍ. ເພາະວ່າເພິ່ນໄດ້ຮຽນຢູ່ເດ້. ຄຳກຸ່ມໃດ ບ້ານໃດທີ່ວ່າບໍ່ຄ່ອຍຕິດຖະໜົນໃຫຍ່ນີ້ກະ ສ່ວນຫຼາຍກະບໍ່ຄ່ອຍຮູ້ປານໃດ. ໂດຍ. ຫາກສ່ວນຫຼາຍເດັກນ້ອຍຊ່ຳນີ້ໄດ້ຮຽນນະ ພໍເວົ້າໄດ້ຢູ່ແຖວນີ້ນະ. ໂດຍ. ແຕ່ວ່າໃຫຍ່ຊ່ຳຜູ້ໃຫຍ່ດີກໍເວົ້າບໍ່ໄດ້. ໂດຍ. ເນາະ ລຸ້ນກ່ອນໆນະ 14 15 ປີນີ້ກໍບໍ່ຢາກໄດ້. ໂດຍ. ຈັ່ງໃດບໍ່ໄດ້ຮຽນນະ. ໂດຍ. ະວ່າເຮົາຮຽນນີ້ ເຮົາອ່ານພາສາລາວຢູ່ແລ້ວເດ້. ໂດຍ. ຈຽງຮຽນຮອດໃສເກາະ? ຮອດບ້ານດົງນີ້ບໍ່? ໂດຍ ຫ້ອງບ້ານດົງຫັ້ນເດ້ ເຮືອນໃຫຍ່. ເຮືອນໃຫຍ່. ໂຮງຮຽນໃຫຍ່ ປະຖົມໃຫຍ່ ບ່ອນທາງແວ່ເຂົ້າວັດ. ໂອ້ ອັນນີ້ໃຫຍ່ນະ. ໂດຍ. ອັນສອງຊັ້ນ ສາມຊັ້ນບໍ່? ໂດຍ ສອງຊັ້ນ. ສອງຊັ້ນເນາະ. ໂອ້ ເຈົ້າ ມ.1 ກະໄດ້ຮຽນເຮືອນນັ້ນແລ້ວ. ໂອ້ ມ.1 ນັ້ນໄດ້ຂຶ້ນຫັ້ນແລ້ວ. ໂດຍ. ປ.5 ຢູ່ນີ້ບໍ່? ປ.5 ຢູ່ບ້ານດົງ ພັງນີ້ ພັງທາງແວ່ເມືອງນອງ. ເອີ ອັນນີ້ນະ. ໂດຍ. ອໍ ປ.5 ຢູ່ຫັ້ນ. ໂດຍ. ມ.1 ຢູ່ພີ້. ໂດຍ. ຢູ່ນີ້ຮອດ ປ. ຫຍັງໃສ? ປ.1 ນີ້. ມີແຕ່ ປ.1 ບໍ່ຢູ່ນີ້? ໂດຍ ປ.1 ປ.2. ອໍ. ໄດ້ຄາບ ປ.2 ຄາບ ປ.3 ກໍຮຽນຢູ່ບ້ານດົງ. ປ.3 ກໍເປັນບ້ານດົງແລ້ວ. ໂດຍ ບ້ານດົງ ບ້ານນີ້. ປ.3 ປ.4 ໝ່ອງສາມແຍກກັນໄດ້ເນາະ. ໂດຍ ສາມແຍກເມືອງນອງເນາະ. ໂດຍ. ອໍ ທາງໄປເມືອງນອງຫັ້ນເດ້. ແລ້ວບັດນີ້ ມ.1 ລະມາໂຕນີ້. ໂດຍ. ອໍ ຢູ່ນີ້ຈົບມັດທະຍົມເລີຍບໍ່? ໂດຍ. ຈົບ. ອໍ ມ.7 ເລີຍ. ໂດຍ ຈົບ ມ.7 ເລີຍ. ໂດຍ ໂດຍ. ພໍ່ກໍຕອນນັ້ນ ພໍ່ໃຫ້ຮຽນຕໍ່ອີກ ເຮົາວ່າ ໂອ້ຍ ລຳບາກ ຍ່າງຕະຫຼອດເລີຍ. ຍ່າງກໍໄກເຕີບແລ້ວເນາະ ຈາກບ້ານ ໂດຍ ໄປບ້ານ ມັນກໍໄກເຕີບ. ກໍມັນບໍ່ໄກປານໃດ ແຕ່ວ່າຄູ່ມື້ເລີຍຍ່າງ. ມັນເມື່ອຍເດ້ເນາະ. ໂດຍ. ຝົນຕົກກໍຕ້ອງໄດ້ຍ່າງເນາະ. ໂດຍ. ຍາມຝົນກັບຍາມແດດນີ້ ນັ້ນແຫຼະລຳບາກ. ໝູ່ຄູ່ຂີ່ລົດໝົດ ເຮົາຍ່າງ. ໂດຍ. ຍ້ອນຕັ້ງໃຈຢາກຮຽນ. ກໍເລີຍຮູ້ ກໍບໍ່ຫຼາຍດອກ. ຄົນໃນອ້າຍນ້ອງເຈົ້າກໍຖືວ່າໄດ້ໜັງສືເບິດເລີຍບໍ່? ບໍ່ໄດ້ໝົດເລີຍ ມີແຕ່ເຮົາ. ເອີ ມີແຕ່ເຈົ້າໄດ້ຜູ້ດຽວ. ໂດຍ. ເອີ ທີ່ເຫຼືອກໍຮຽນຄືກັນ ແຕ່ວ່າບໍ່ເປັນບໍ່? ໂດຍ. ທີ່ເຫຼືອຮຽນ ລາວຮຽນ ປ.1 ຂຶ້ນຮອດ ປ.2 ລາວຂີ້ດື້ອີ່ຫຼີ. ອອກບັດນີ້. ອອກ. ເຮົາຕັ້ງໃຈຮຽນ. ຍາມໄດ້ເສັງ ເຮົາມີແຕ່ທີໜຶ່ງໝົດ. ເສັງກໍມີແຕ່ທີໜຶ່ງ. ໄດ້ທີໜຶ່ງ. ໂດຍ. ຖືວ່າກຽດຮຽນດີເນາະ. ໂດຍ. ໂດຍ ໂດຍ. ດີແລ້ວເນາະ ໄດ້ຮຽນ. ຖືວ່າເບິດຄອບຄົວນະ ອ້າຍເອື້ອຍນ້ອງມີແຕ່ເຈົ້າຜູ້ດຽວເນາະ. ໂດຍ. ທີ່ວ່າໄດ້ໜັງສືເນາະ. ໂດຍ. ອ່ານອອກຂຽນໄດ້ເນາະ. ໂດຍ. ອໍ ໂດຍ ໂດຍ. ຊັ້ນກໍບໍ່ໄດ້ເດ້ນີ້ເນາະ. ເອີ ຊັ້ນກໍອ່ານບໍ່ໄດ້ແລ້ວ. ໂດຍ. ຖືວ່າເກັ່ງຢູ່ພີ່ນ້ອງເອີຍ. ສຳລັບບ່າວບຸນນີ້ບໍ່ເກັ່ງ ຮຽນບໍ່ເກັ່ງເນາະ ຮຽນບໍ່ໄດ້ເລີຍ. ໂດຍ. ອ່ານໜັງສືນີ້ພໍໄດ້ຢູ່ຕອນຮຽນນະ ເລກ. ໂດຍ. ທີ່ວ່າເລກເຮົາກໍແກ້ໄດ້ແຫຼະ. ເລກນີ້ຄືສຸດໆເລີຍ. ໂດຍ. ເນາະ ບໍ່ໄດ້ ຍອມເລື່ອງເລກຢ່າງດຽວ ເຖິງອອກຫັ້ນນະ. ໂດຍ. ຖ້າວ່າຮຽນດ້ວຍຕົວໜັງສືນີ້ກໍຊິບໍ່ອອກເນາະ. ໂດຍ. ແຕ່ວ່າຕົວເລກອັນນີ້ບໍ່ເປັນເລີຍ ປຶກ ປຶກຄັກປຶກແນ່. ໂດຍ. ກໍເລີຍອອກເນາະ ຕັດສິນໃຈອອກຍ້ອນເລກຫັ້ນແຫຼະ. ບວກລົບຄູນຫານຍັງໄປບໍ່ເປັນເນາະ. ໂດຍ. ໂງ່ແຮງອີ່ຫຼີ ຍອມຮັບວ່າຕົວເອງໂງ່ແຮງອີ່ຫຼີ. ເຮົາຕອນແລກໆຮຽນກໍບໍ່ຮູ້ຄືກັນ. ແຕ່ອັນນັ້ນຢູ່ ປ.5 ຄູຕີຕະຫຼອດ. ບໍ່ແລ້ວ ອັນນີ້ຄູບໍ່ໄດ້ຕີເດ້. ໂດຍ. ເພິ່ນບໍ່ໄດ້ຕີ ເພິ່ນຊິຕີແບບໃດກໍແລ່ນເນາະ. ເຮົາຂຶ້ນ ມ.1 ແລ້ວເຮົາຮູ້ຫັ້ນ ເຮົາແກ້ເລກຮູ້ ບັດໝູ່ໃຫ້ແກ້ນະ ໃຫ້ແກ້ໃຫ້ ເຮົາກໍແກ້ໃຫ້. ຍາມເຂົາພັກຜ່ອນ. ບັດຄູເຫັນເຂົາອອກມາກວດ ຄູເຫັນບັດແກ້ຄືກັນໝົດ. ເຂົາກໍວ່າເຮົາແຫຼະແກ້ໃຫ້. ຄູກໍໃຫ້ຢືນກົງໃນຫຼັກທຸງ. ລົງໂທດຕິ? ໂດຍ. ຫຼາຍເທື່ອເຮົາກໍອົດເອົາ. ໂດຍ. ເອົາ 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 ດີລະ ເອົາ ເອົາ ມື້ນີ້ພັກຜ່ອນເຕັມທີ່ເດີເຈືອງເດີ. ໂດຍ. ເນາະ ບ່າວບຸນກໍຊິຕ່າວໆແລ້ວບາດນີ້ ພຸ້ນລະ. ໂດຍ. ຈາກນີ້ກໍວ່າຊິແວະເຮືອນບຸດສະບາກ່ອນ ເບິ່ງ ໂດຍ ຊ່າງເພິ່ນເຮັດໄປຮອດໃສພີ່ນ້ອງເອີຍເນາະ. ແລ້ວກໍຈັ່ງພຸ້ນລະ ມາຮອບໜ້າເນາະ ມາຮອບໜ້າ ໂດຍ ບາງເທື່ອມີຂ່າວດີເພີ່ມເຕີມເລື່ອງລົດເດ້ນີ້ເຈືອງ. ໂດຍ. ເນາະ ລຸ້ນກັນອີກຕໍ່ໄປພີ່ນ້ອງເອີຍເນາະ. ຕອນນີ້ໃຊ້ຂອງອ້າຍນີ້ເນາະ ຍີ່ຫໍ້ດຽວເບິດເລີຍລົດນີ້. ໂດຍ. ຍັງເຄີຍສາຍຫຍັງນີ້ ທໍ່ນ້ຳມັນບໍ່ນີ້ນະ? ອັນນັ້ນສາຍໄຟ ເຂົາໃສ່ບໍ່ໃຫ້ນ້ຳເຂົ້າເດ້. ເອີ. ນີ້ກໍລົດອ້າຍພໍ່ເຖົ້າລາວຊື້ໃຫ້ຕອນນັ້ນ. ອັນນີ້ສາຍໄຟ. ໂດຍ. ໝ່ວຍນ້ຳເຂົ້າ ໝ່ວຍນ້ຳເຂົ້າຫຸນທຽນ. ໂດຍ ເວລາລົງນ້ຳມັນບໍ່ເຂົ້າ. ບໍ່ເຂົ້າບໍ່ນີ້? ໂດຍ ມັນບໍ່ ຄັນນ້ຳເຂົ້າແລ້ວມັນບໍ່ຕິດອີກ. ອັນນີ້ຄືບໍ່ໄດ້ເຂົ້າເລີຍບໍ່? ໂດຍ ບໍ່ເຂົ້າເລີຍ. ເອົາກາວບໍ່ຈອດໄວ້ນະ? ບໍ່ ມີແຕ່ທໍ່ຊື່. ອໍ ມັນຄືອັນບໍ່ເຂົ້າຊະ? ມັນບໍ່ເຂົ້າລະ ເວລາເຮົາໄປ. ຢ້ານວ່າມັນປິວເຂົ້າຢູ່ຫັ້ນເດ້. ບໍ່. ລະບົບກັນນ້ຳເນາະ. ໂດຍ. ບໍ່ໃຫ້ນ້ຳເຂົ້າຫົວທຽນເນາະ ຢ້ານຫົວທຽນບອດ ຫົວທຽນ. ໂດຍ. ອັນນັ້ນເນາະ ເອົາ ຜູ້ເພິ່ນດຸດ ບໍ່ແມ່ນບໍ່ດິນພໍ່ຕູ້ນີ້? ບໍ່ແມ່ນ. ແປນແລ້ວບາດນີ້ ແມ່ນໝົດເລີຍນີ້ເນາະ. ໂດຍ. ດຸດແຖວນີ້ກໍແປນໝົດແລ້ວນະ ບໍ່ຕ້ອງຢ້ານຫຍັງແລ້ວບາດນີ້ ຜູ້ໃດມາກໍເຫັນບາດນີ້. ຕະກີ້ ໂດຍ ໝ່ອງນີ້ກໍຮົກເນາະ. ໂດຍ. ນີ້ກໍຮົກ ຫຼຸດແລ້ວ ນີ້ກໍສະບາຍແລ້ວບາດນີ້. ອັນນີ້ກໍແປນ ອັນກໍແປນແລ້ວບາດນີ້. ໂດຍ. ອັນໜ້ອຍ ອັນນີ້ກໍແປນ ເພິ່ນຖາງກ້ວຍອອກອີກເນາະ. ໂດຍ. ແປນເບິດແຫຼະ ບໍ່ໄດ້ຢູ່ໃນຊ້ຳ ເຮືອນຈຽງກັນໃດ ຢູ່ພໍດີ ຮິມສວນບາດນີ້ເນາະ. ໂດຍ. ສະບາຍແລ້ວບາດນີ້ເນາະ. ເອົາ ພຸ້ນແຫຼະ ຈັກໜ່ອຍພຸ້ນແຫຼະ ຊ່າງເພິ່ນຊິມາດຳເນີນການເລື່ອງຫ້ອງນ້ຳໃນໜ້ອຍເນາະ. ໂດຍ. ຊ່ວງນີ້ກະຖ່າຍແຕ່ເຊົ້າເອົາເນາະ. ໂດຍ. ເພາະມັນແປນນີ້ເດ້. ໂດຍ. ແລ່ນແຕ່ເຊົ້າ ຕອນຄືນກໍຫາມຸກໃສ່ນີ້ແຫຼະນີ້. ໂດຍ. ແຖວປ່ານີ້ເນາະ. ເອົາ ພີ່ນ້ອງເອີຍ ໄປ ສາວບ່າວບຸນເດີນທາງກ່ອນເດີຊັ້ນເດີ. ໂດຍ. ໂດຍ ໂດຍ. ສະບາຍດີ. ໂດຍ ພໍ້ກັນໃໝ່ເນາະ. ໂດຍ. ມາງວດໜ້າຈັ່ງວ່າກັນເລື່ອງລາວເປັນຈັ່ງໃດກັນເນາະ. ໂດຍ. ໄປໆ ເນາະ ຖ້ານອນພັກຜ່ອນຊະມື້ນີ້. ໂດຍ. ບໍ່ໄດ້ ລົມປີ້ນທ້ອງປາກງ່າງເດ້ພີ່ນ້ອງເອີຍ ໄປຊຸມື້ແລ້ວເນາະ ຈຽງເນາະ. ເອົາ ແຮ່ຊາຍກໍຖືວ່າມາແລ້ວພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍພົບເຈີກັນໃໝ່ພີ່ນ້ອງ ມື້ນີ້ກະຕ່າວໆກັບກ່ອນພີ່ນ້ອງເອີຍເນາະ ເດີນທາງກ່ອນ ຄວັນໄຟກໍລຸກກຸກໆຢູ່ນີ້ ໂອ້ຍ. ເອົາ ພີ່ນ້ອງ ຈັ່ງໃດກໍລ່ຳລາແລ້ວ ພົບເຈີກັນໃໝ່ ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ ຫຼື FC ເດີ ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ ໄປ.